ໝັ້ນໃຈທຸກຄົນເນາະ ລົງມາແດງຍາວໆຈັ່ງຊີ້ ກໍຕ້ອງປິດແດງງາມໆເຮົາໄດ້ ເຮັດຄລິບລົງໄປນີ້ ບໍ່ຮູ້ສຶກຕື່ນເຕັ້ນປານໃດເນາະ ບໍ່ພ້ອມນະ ແຕ່ວ່າ ແມ່ນໆ ແຕ່ວ່າບໍ່ຕື່ນເຕັ້ນ ແຕ່ວ່າ ບໍ່ຕື່ນເຕັ້ນປານໃດເນາະ ແຕ່ວ່າກຽມພ້ອມແຫຼະ ຖ້າແຕ່ສ່ວນຊື່ໆ ມາ ຄັນເທດໄດ້ກຳໄລກະເປັນຕາໄປຫຼິ້ນຢູ່ເນາະ ໄປລະພອດແດງນີ້ ໂອ້ຍ ກິນເບຍບໍ່ຢາກແຊບປານໃດເດ້ ມາ ມາ ເອົາເງິນຫຼິ້ນສົງການມາເທດ ເອົາເງິນຫຼິ້ນສົງການມາເທດ ເທດຂາດທຶນໝົດນີ້ ຈະບໍ່ມີເງິນຫຼິ້ນສົງການນີ້ ຫຍຸ້ງຢູ່ເດ້ເນາະ ຂຶ້ນງາມໆເລີຍນີ້ ງາມໆເລີຍເນາະ BTC ກຳລັງຂຶ້ນງາມເລີຍ ມາ ຊິໄດ້ເນາະ ໂອເຄ ເຮົາມາເລີ່ມວິເຄາະກຣາຟນຳກັນເລີຍເນາະ ຫຼັກໆເນາະ ໂຕທີ່ຂ້ອຍຢາກແນະນຳໃຫ້ທຸກຄົນສັງເກດເບິ່ງເນາະ ທຳອິດກໍຄືການສັງເກດເບິ່ງເທຣນເນາະ ຫຼືວ່າແນວໂນ້ມຂອງຕະຫຼາດເນາະ ຂອງກຣາຟໃນຊ່ວງນີ້ ຖ້າມັນເປັນຂາຂຶ້ນເນາະ ເຮົາກໍຕ້ອງຍ້ອນມາເບິ່ງວ່າມັນຂຶ້ນນີ້ຫຼາຍສ່ຳໃດແລ້ວເນາະ ລອງຊູມເບິ່ງຍ້ອນຫຼັງ ຖ້າກຣາຟມັນຂຶ້ນໄປສູງແລ້ວກະແນ່ນອນເນາະ ມັນມີໂອກາດທີ່ຈະກັບໂຕລົງມາເນາະ ຕາມທີ່ຊູມເບິ່ງນີ້ເນາະ ເທຣນຂາຂຶ້ນຂອງ BTC ກໍເລີ່ມຕົ້ນຈາກຈຸດນີ້ແຫຼະເນາະ ເຫັນບໍ່ ເລີ່ມມີຂຽວເນາະ ທະຍອຍມາ ແລະ ອິນດິເຄເຕີໂຕນີ້ເລີ່ມຕັດກັນຂຶ້ນແລ້ວເນາະ ມັນກໍຂຶ້ນມາໄລຍະໜຶ່ງເນາະ ຊ່ວງນີ້ ແຕ່ວ່າຈຸດເກົ່າມັນເນາະ ຖານແນວຕ້ານສູງໆເນາະ ຈຸດທີ່ມັນເຄີຍຂຶ້ນໄປສູງສຸດກໍຖືວ່າຍັງໄກເຕີບເນາະ ຊ່ວງນີ້ກໍອາດຈະໄຊເວສະຫຼັບຂຶ້ນໄປແດ່ເນາະ ມາທຸກຄົນເນາະ ກຣາຟ BTC ເດີ ດຽວມາເບິ່ງນຳກັນວ່າຈະໂອເຄບໍ່ ແຕ່ຄ່ອນຂ້າງທີ່ຈະນິ່ງແບບນີ້ກໍວິເຄາະຍາກເນາະ ຫຼັກໆໃຫ້ມັນເປັນແທ່ງທຽນທີ່ຊັດເຈນນະ ແທ່ງທຽນທີ່ຊັດເຈນ ບໍ່ມີການສະວິງຊ່ວງທ້າຍເນາະ ຈະເປັນການດີເລີຍ ອັນນີ້ເປັນກຣາຟຂອງອີເທີຣຽມເນາະ ອີເທີຣຽມກໍຄ້າຍໆກັບບິດຄອຍເນາະ ເປັນຂາຂຶ້ນມາໄລຍະໜຶ່ງເນາະ ເປັນແນວໂນ້ມຂາຂຶ້ນຢູ່ ແຕ່ວ່າມື້ນີ້ຂ້ອຍເທຣດ BTC ແລ້ວມີກຳໄລມາໜ້ອຍໜຶ່ງເນາະ ມີກຳໄລມາໜ້ອຍໜຶ່ງ ຍັງມີກຳໄລບໍ່ຫຼາຍປານໃດ ມາ ໃຫ້ທຸກຄົນມາເບິ່ງນຳກັນເນາະ ວ່າຂ້ອຍຈະມີກຳໄລອີກບໍ່ ເບິ່ງເດີ ຢ້ານນອນໄດ້ຈາກເດ້ ວ່າຊິໄປຫຼິ້ນນ້ຳ ແຕ່ວ່າມື້ເຊົ້ານີ້ຕື່ນມາແຕ່ 4 ໂມງເນາະ ຕື່ນຕັ້ງແຕ່ 4 ໂມງເລີຍ ກຽມໄປຫຼິ້ນສົງການວະ ກາດຮ້ອນໂພດເນາະທຸກຄົນເນາະ ໄປໃສກໍຕ້ອງໄດ້ເບິ່ງເນາະ ອາກາດມັນຮ້ອນຫຼາຍເນາະ ກິນເບຍກິນຫຍັງກໍຢູ່ຮົ່ມເນາະ ເຮົາຫົດນ້ຳແລ້ວໄປຕາກແດດນີ້ ຫ້ວຍ ລະວັງເດ້ເນາະ ເປັນລົມນີ້ ຫ້ວຍ ອັນຕະລາຍເນາະ ຊ່ວງນີ້ອາກາດມັນກໍຮ້ອນແດ່ ຂ້ອຍກໍບໍ່ໄດ້ອອກໄປໃສເນາະ ຢູ່ຫ້ອງແຄ່ແດ່ມັນມີແອເຢັນໆ ໂອເຄ ມາ ທຸກຄົນເນາະ ດຽວມາເລີ່ມເລີຍເນາະ ສຳລັບວິທີການບໍລິຫານຕົ້ນທຶນເນາະທຸກຄົນເນາະ ຂ້ອຍຈະໄປອໍເດີລະ 12 ຫຼຽນ ມື້ນີ້ວັນທີ 13 ໄປ 13 ຫຼຽນຊະ ອໍເດີ 13 ຫຼຽນເດີ ຖ້າເສຍໄປຄູນໄປ 26 ເນາະ 26 ແລ້ວກະຄູນໄປ 52 ເລີຍເນາະ ຈະຄູນສອງຂຶ້ນໄປເນາະ ຈະຄູນສອງຂຶ້ນໄປເລີຍເນາະ ຖ້າວ່າໃຜທີ່ໄດ້ເຂົ້າຮ່ວມມີດຕິ້ງ ປິດໄມໃຫ້ກ່ອນເນາະ ມີສຽງລົບກວນໜ້ອຍໜຶ່ງເດີ ໃຜທີ່ໄດ້ເຂົ້າຮ່ວມມີດຕິ້ງກໍຄ່ອຍຈະເຫັນວ່າຂ້ອຍເດີນເງິນແບບໃດ ຂ້ອຍຄູນເງິນແບບໃດເນາະ ສະບາຍດີທີມງານທີ່ເຂົ້າມາໃໝ່ເດີທຸກຄົນເດີ ກຣາຟຂອງ BTC ເນາະ ຕອນນີ້ຂຶ້ນມາສູງລະ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ຂ້ອຍກະໄດ້ເນັ້ນຢ້ຳເປັນປະຈຳທຸກຮອບທຸກມີດຕິ້ງເນາະ ສຳລັບໃຜທີ່ມີງົບມີຕົ້ນທຶນເນາະ ຢາກເທຣດຕາມ ຕາມໄດ້ສວນໄດ້ເນາະທຸກຄົນເນາະ ໃຫ້ວິເຄາະໄປນຳກັນ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ເນາະ ເວລາເສຍເຮົາຈັ່ງບໍ່ໂທດກັນເດ້ ແມ່ນບໍ່ເນາະ ເງິນຂອງເຮົາ ເຮົາຕ້ອງຕັດສິນໃຈດ້ວຍຕົນເອງເນາະທຸກຄົນເນາະ ມາ ສຳລັບຂ້ອຍເອງກະຄືເວົ້າເນາະ ເທຣດບໍ່ໄດ້ເກັ່ງ ເທຣດມີໄດ້ມີເສຍປະປົນກັນໄປ ແຕ່ຫຼັກໆກະມາຕາມຄວາມຮູ້ຕາມປະສົບການ ເປັນແນວໂນ້ມຂາຂຶ້ນທຸກຄົນເນາະ ເປັນແນວໂນ້ມຂາຂຶ້ນມານີ້ໄລຍະໜຶ່ງແລ້ວເນາະ ຖ້າເຮົາຊິຕາມຊື້ນີ້ອັນຕະລາຍເດ້ ມັນຂຶ້ນມາຮອດຈອມມັນແລ້ວເນາະ ຮອດປາຍມັນແລ້ວ ແຕ່ວ່າອິນດິເຄເຕີໂຕນີ້ກໍຍັງຂະໜານກັນຂຶ້ນໄປເນາະ ຍັງຂະໜານກັນຂຶ້ນໄປຢູ່ ດຽວເບິ່ງກ່ອນເນາະ ໂອເຄທຸກຄົນເນາະ ອໍເດີນີ້ເດີ ມາ ຂ້ອຍຈະລອງຕາມຊື້ອີກບາດໜຶ່ງ ມາ ລອງຕາມຊື້ອີກກ່ອນ ລອງເບິ່ງນຳກັນເນາະ ຕອນນີ້ນີ້ມັນຂຶ້ນມາສູງແລ້ວເນາະ ຮອດຈຸດປາຍໆແລ້ວທຸກຄົນເນາະ ແຕ່ວ່າສາເຫດທີ່ວ່າກົດຊື້ເນາະ ອິນດິເຄເຕີໂຕນີ້ນີ້ມັນຍັງຂະໜານ ຍັງຢູ່ໃກ້ໆກັນເນາະທຸກຄົນເນາະ ມັນຍັງຢູ່ໃກ້ໆກັນເນາະ ເບິ່ງຈາກແທ່ງທຽນໂຕນີ້ລະ ຂຶ້ນຕໍ່ໄດ້ນະອາຈານ ຄິດວ່າມີໂອກາດຂຶ້ນໄປອີກແທ່ງໜຶ່ງເນາະ ມ າລຸ້ນເບິ່ງນຳກັນເນາະ ວ່າມັນຈະຂຶ້ນໄປໄດ້ບໍ່. ຕອນນີ້ກໍນິ່ງຢູ່. ກໍຈັ່ງຊັ້ນລະບໍ່ເນາະທຸກຄົນເນາະ. ມາ ເຢ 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 ອໍເດີແລກ ມາ ມາ ມີສອງອໍເດີ ກະຈ່າຍຄ່າ 300 ນັ້ນໄດ້ແລ້ວ ແມ່ນວ່າ ປາໂຕ ໂຕ ໂຕ. ຄັນຢາກມີ ທຸກຄົນ ຄັນຢາກເທຣດໃຫ້ມີກຳໄລນະ ເຮົາເທຣດວິນໄມ້ດຽວແລ້ວກໍພັກເລີຍ ເຮົາມີກຳໄລເລີຍ ເຮົາບໍ່ຕິດລົບເລີຍ ເງິນໄປຈ່າຍຄ່າເບຍລະ. ໂອເຄ ປັບເງິນໄປຕໍ່ເນາະ ຕາມໄດ້ສ່ວນໄດ້ເດີທຸກຄົນເດີ. ມາທຸກຄົນເນາະ ອໍເດີນີ້ຂ້ອຍຈະຕາມຊື້ອີກບາດນີ້. ອໍເດີນີ້ນີ້ເລີ່ມມີຄວາມສ່ຽງເນາະທຸກຄົນເນາະ ເລີ່ມມີຄວາມສ່ຽງແລ້ວເນາະ. ມາເບິ່ງນຳກັນ ອໍເດີນີ້ ມາລຸ້ນມານຳກັນເນາະ. ສາເຫດທີ່ວ່າຕາມຊື້ກະເບິ່ງຕາມເນັດວອລຸມແດ່ ແລ້ວກະເບິ່ງຕາມອິນດິເຄເຕີຕົວນີ້ຍັງຊີ້ຂຶ້ນ ຂຶ້ນໄດ້ນະ. ມາລຸ້ນເບິ່ງນຳກັນທຸກຄົນເນາະ ມາລຸ້ນເບິ່ງນຳກັນວ່າມັນຊິຂຶ້ນຕໍ່ຂຽວໄດ້ບໍ່ ເພາະວ່າທີ່ຜ່ານມາມັນຈະພັກໂຕສອງແດງຕົວນີ້ເນາະ. ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້ບໍ່ ໄດ້ບໍ່ ໄດ້ບໍ່? ຂຶ້ນໄດ້ນະ ອີທີຣຽມຂຶ້ນແລ້ວນະອາຈານ. ເຢ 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 ໂອ້ ອາຈານ ເນຍ ໄດ້ຄ່າ 300 ລ້ານເລີຍເດ້ບັດນີ້. ໂອ້ຍ ຂາດແຄ່ 4 ອາຈານ. ຕັ້ງເປົ້າໝາຍໃຫ້ຊັດເຈນທຸກຄົນເນາະ ຕັ້ງເປົ້າໝາຍໃຫ້ຊັດເຈນ ໄດ້ຕາມເປົ້າແລ້ວກໍພັກ. ມາ ບັດນີ້ຂາດແຄ່ 4 ອາຈານ ສະໄວ້ນຳກໍແລ້ວ ແລ້ວທີ່ເອົາຄ່າໄລ່ໄປເຖິງເສຍເບິດ. ມາທຸກຄົນເນາະ ອໍເດີນີ້ເດີ ດຽວເບິ່ງກ່ອນຕອນທ້າຍ. ມາທຸກຄົນເນາະ ຂາຍບາດໜຶ່ງມາ ອໍເດີນີ້ລອງ ມັນບໍ່ກາຍແທ່ງນີ້ຂຶ້ນໄປເນາະ ສະແດງວ່າຈຸດນີ້ນີ້ເປັນຖານແນວຕ້ານໄດ້ເນາະ. ອໍເດີນີ້ສ່ຽງເນາະ ຖ້າເປັນໄປໄດ້ເຮົາຂ້າມກ່ອນກໍໄດ້ເນາະ. ມາເບິ່ງນຳກັນວ່າມັນຊິທະລຸຂຶ້ນໄປບໍ່? ຈັ່ງໃດທຸກຄົນ ມັນຊິພັກໂຕລົງມາໃຫ້ເຮົາໄດ້ບໍ່? ມັນຂຶ້ນມາຈຳເນາະ ມັນຂຶ້ນມາຈຳເນາະ ແທ່ງທຽນຕົວນີ້ເນາະ. ຖ້າວ່າມັນທະລຸຂຶ້ນໄປນີ້ ຈັ່ງວ່າ ໜ້າຈະລົງໄດ້ ເພາະວ່າອີທີຣຽມມັນລົງມາແລ້ວຈ້ະ. ມາລຸ້ນມານຳກັນ ເອົາເລີຍ. ເອົາ ແຕ່ກໍດີຂຶ້ນແລ້ວໄດ໋ ອີທີຣຽມກໍໄດ້ ສະເໝີທຸກຄົນ ສະເໝີ. ໂອເຄ ບໍ່ມີຫຍັງ. ໂອ້ ສະແດງວ່າບໍ່ໄດ້ຫ້າໄມ້ຕິດແລ້ວນີ້ເນາະ. ມີທີມງານຂໍມາວ່າ ຂໍໂທດເດີອາຈານ ຫ້າໄມ້ຕິດວ່າຊັ້ນ. ແລ້ວຂ້ອຍລະພິມໄປວ່າ ພາດຫ້າໄມ້ຕິດລະ. ກໍອອກຊື້ຕໍ່ນະອາຈານ. ຈຽບ ຈຽບ. ໂອເຄ ມາໄປຕໍ່ທຸກຄົນເນາະ ໄປຕໍ່ເດີ ໄປຕໍ່. ໂອເຄທຸກຄົນເນາະ ອໍເດີນີ້ ເຮົາຈະຂາຍອີກບາດໜຶ່ງມາ ຂາຍອີກ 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 ມາ ຂໍຕາມເທຣນເດີອາຈານ ຂໍຊື້ກ່ອນ. ໂອເຄ ມາ ອໍເດີນີ້ເນາະທຸກຄົນເນາະ ສາເຫດທີ່ວ່າຕາມຂາຍກໍຍ້ອນ ໜຶ່ງເນາະ ເນັດວອລຸມຊີ້ຂຶ້ນ ແລ້ວກໍສອງ ແທ່ງຂຽວໂຕນີ້ເນາະ ແທ່ງຂຽວໂຕນີ້ເລີຍແຫຼະ ເພາະວ່າມັນຂຽວມາເນາະ ຂຽວມານ້ອຍເນາະ ແລ້ວກໍຂຽວມານ້ອຍ ແລ້ວກໍຂຽວມານ້ອຍ ບັດແທ່ງນີ້ມັນ ລົງມາແລ້ວ ມັນຈວດບາດດຽວນະ. ໂອ້ ໝັ້ນໃຈທຸກຄົນເນາະ ລົງມາແດງຍາວໆຈັ່ງຊີ້ ເຮົາກໍຕ້ອງປິດແດງງາມໆເຮົາໄດ້. ເອົາແລ້ວທຸກຄົນເນາະ ບໍ່ໄດ້ຕິ ຂ້ອຍອຸດສ່າວ່າໝັ້ນໃຈອໍເດີນີ້ ຫຼຽວມາອີກບາດໜຶ່ງ ວິຈານເອີຍ. ໂອ້ ລົງຊື້ໄດ້ຈາກອໍເດີມື້ກີ້ນີ້ ຈັ່ງພໍແລ້ວທຸກຄົນລະ. ໂອ້ ໄປຄົນລະທາງເນາະ ປ້າ ມັນຂຶ້ນໄດ້ຈັ່ງໃດວະ ແທ່ງນີ້. ໂອ້ ເອົາ ປັບເງິນເດີທຸກຄົນເດີ ປັບເງິນເດີ. ມາ ຕາມຊື້ ມາ ບາດນີ້ຕາມຊື້ເດີ ຕາມຊື້ທຸກຄົນເນາະ ຕາມຊື້ອີກ. ປ້າ ອໍເດີມື້ກີ້ນີ້ບໍ່ຄິດວ່າມັນຊິຂຶ້ນໄປໄດ້ ອຸດສ່າວ່າຊິເວົ້າວ່າຕີລັງກາວິນເລີຍ. ນ້ອງກໍພໍໃຈແລ້ວໄດ໋ຈາກມື້ກີ້ນີ້ວ່າບໍ່ຂຶ້ນລະ ແຕ່ວ່າອໍເດີນີ້ບໍ່ໄດ້ອອກ ມື້ກີ້ນີ້ນ້ອງຊື້. ເນາະທຸກຄົນເນາະ ກໍຄືເວົ້າເນາະ ເປັນແນວໂນ້ມຂາຂຶ້ນທຸກຄົນເນາະ ຖ້າວ່າມັນລົງມາແຮງນີ້ ມັນຈະຖືກແຮງຊື້ຜັກດັນລາຄາຂຶ້ນໄປເນາະ. ຖ້າວ່າແທ່ງທຽນແດງທີ່ລົງມາຈວດບາດດຽວແລ້ວ ມັນຊິຂຶ້ນໄປຕໍ່ແນ່ນອນເນາະ. ເອົາ ອໍເດີນີ້ປິດຂຽວງາມໆຕິລູກ ຢ່າ ເວີຍ ບໍ່ໄດ້ອໍເດີຈານ ອໍເດີນີ້. ໂອ້ ສອງອໍເດີແລ້ວເດີທຸກຄົນເດີເນາະ 1 ວິສຸດທ້າຍຄັກແນ່ເລີຍ ບັນທຶກໜ້າຈໍໄວ້ຄັກແນ່ເນາະ ເສຍສອງໄມ້ນີ້ 1 ວິສຸດທ້າຍເລີຍ. ປ້າ ໂທ້ໆ ບໍ່ໄດ້ຕິ ມາສະວິງເສຍເວີຍເຮີ້ຍ. ຫວ້າຍ ນະ ພຸນເງິນເດີທຸກຄົນເດີ. ນ້ອງຂໍພັກກ່ອນເດີ ໄດ້ສາມອໍເດີ ເບິ່ງກ່ອນເນາະທຸກຄົນເນາະ ເບິ່ງເອົາກ່ອນເນາະ ເບິ່ງກ່ອນ. ມາ ອໍເດີນີ້ທຸກຄົນເນາະ ຂ້ອຍຈະຕາມຊື້ອີກເດີ ຕາມຊື້ອີກ ຕາມຊື້ອີກ ລອງຄູນເບິ່ງເປັນໄມ້ທີສາມເນາະ. ມາ ໃຫ້ທຸກຄົນເບິ່ງກ່ອນກໍໄດ້ເນາະ ຖ້າຖືກຊ່ວງທີ່ມັນມີການປ່ຽນແປງຊ່ວງທ້າຍເນາະ ຂ້ອຍກໍບໍ່ແນະນຳໃຫ້ທຸກຄົນກົດເຂົ້າອໍເດີເນາະ ໃຫ້ເບິ່ງກ່ອນເນາະ ຈະເປັນການດີ ເພາະວ່າຕອນທ້າຍເນາະ ອີ່ຫຍັງກໍ ປ່ຽນແປງຈັ່ງຊີ້ ມັນບໍ່ໂອເຄເນາະ ສຳລັບຂ້ອຍ. ບໍ່ໂອເຄເນາະ. ໂອເຄ ມັນມີຄວາມສ່ຽງຫຼາຍເໝືອນກັນເນາະ. ແມ່ນໆໆ ມີຄວາມສ່ຽງຫຼາຍ. ອັນຜູ້ໃດເປີດໄມແລ້ວມີອັນສຽງລົບກວນນະ ກໍປິດຊະ. ມີສຽງລົບກວນໜ້ອຍໜຶ່ງເນາະ ປິດໄມໃຫ້ແດ່ເດີ. ອ້າວ ທຸກຄົນເນາະ ອໍເດີນີ້ກໍລົງມາແດງອີກ. ໂອ້ ຂ້ອຍພາດໄປສາມໄມ້ທຸກຄົນເນາະ. ໂອ້ ການຟ້າວເຂົ້າອໍເດີໂພດ. ມາ ດຽວລໍຈັງຫວະດີໆເນາະ. ໂອ້ ເສຍດາຍ ເສຍດາຍ. ເອົາດີໆເດ້ເນາະ ບໍລິຫານຕົ້ນທຶນເນາະ. ອໍເດີນີ້ 13 26 55. ໂອ້ ປົກກະຕິຕ້ອງໄປ 52 ເນາະ ແຕ່ວ່າ 55 ຜ່ານກ່ອນເດີ. ອໍເດີນີ້ຜ່ານກ່ອນທຸກຄົນເນາະ ຜ່ານກ່ອນ. ເອົາ ຖ້າແປັບໜຶ່ງ. ອໍເດີນີ້ກະເບິ່ງຈາກແທ່ງທຽນນີ້ກະ ໂອ້ ອັນຕະລາຍເນາະ ປ່ຽນແປງຊ່ວງທ້າຍແດ່ ມີການເຄື່ອນທີ່ລົງມາຕອນທ້າຍທຸກຄົນເນາະ. ນ້ອງຂາຍຕໍ່ເລີຍໄໝນີ້? ຂາຍຕໍ່ຫວາ? ໝັ້ນໃຈອອກໄປກ່ອນເລີຍທຸກຄົນເນາະ. ໂອ້ ນ້ອງກໍຢາກແດງຊື້ເດີ. ໂອເຄ ມາ ບໍລິຫານເງິນຕາມແຜນທຸກຄົນເນາະ ຕາມແຜນ. ໂອເຄ ມາ ໂອ້ ຂຶ້ນຂຽວງາມເລີຍເນາະ ສະແດງວ່າຍັງເປັນແນວໂນ້ມຂາຂຶ້ນເນາະ. ທີ່ຈິງຂ້ອຍວ່າຊິຕາມຊື້ໃຫ້ສຸດເນາະ ເມື່ອກີ້ນີ້ເນາະ ເຫັນບໍ່? ອໍເດີນີ້ກໍຊື້ ອໍເດີນີ້ກໍຊື້ ອໍເດີນີ້ບໍ່ຊື້ເນາະ ມັນຂຶ້ນຂຽວຈວດເລີຍ. ໂອ້ໂຫ ບໍ່ໄດ້ຕິຈັ່ງຊີ້ເນາະ. ເອົາມາ ປັບເງິນ. ໂອເຄ ເຈົ້າຂໍຫ້າໄມ້ຕິດ ອາຈານກໍເຈົ້າຂໍຫ້າໄມ້ຕິດ ເຈົ້າໄປເລີຍ ເສຍຫ້າໄມ້ຕິດ. ຈັ່ງວ່າຫັ້ນແຫຼະເນາະ ທຳແມ່ງ ທຳແມ່ງ. ມາ ອໍເດີນີ້ຕາມຊື້ເດີທຸກຄົນນະ ຕາມຊື້ ຕາມຊື້. ຈັ່ງໃດ ຈັ່ງໃດ ອອກບໍ່? ເອົ້າ ກົດບໍ່ອອກຊ້ຳທຸກຄົນ. ນີ້ອາດຈະຊ້ານະຈະ ຂອງນ້ອງກະຊ້າ. ໂອ້ ເນັດຊ້າວ່າເມື່ອກີ້ນີ້ເນາະ. ເຈົ້າບໍ່ອອກ ແຕ່ຂ້ອຍອອກເດີ ເຫຼືອ 1 ວິກໍພໍໄໝນີ້. ໂອ້ຍ ກົດຊື້ຕັ້ງແຕ່ 4 ວິເນາະ ແຕ່ວ່າບໍ່ອອກເນາະ. ບໍ່ໄດ້ຕິ ບໍ່ແມ່ນມັນຊິວິນລະບໍ່ເດີນີ້ນະ. ໂອ້ ທຸກຄົນເນາະ ອັນຕະລາຍ. ໂອ້ ໂອ້ ລົງມາແດງເສີຍ ທຸກຄົນເນາະ ລົງມາແດງ 1 ວິສຸດທ້າຍເນາະ. ໂອ້ ອາຈານ ຄິດວ່າຊິວິນລະ. ໂອ້ ທຸກຄົນເນາະ ບິດຄອຍບໍ່ຄິດວ່າຊິສະວິງເນາະ ບິດຄອຍເນາະ ບໍ່ເປັນຕາຕິ ປ່ຽນແປງ 1 ວິສຸດທ້າຍນີ້ເນາະ. ປ່ຽນກາບ ປ່ຽນກາບ ປ່ຽນກາບ. ດຽວລໍຈັງຫວະດີໆ ທຸກຄົນເນາະ ເອົາດີໆເດ້ເນາະ ຊິມີເງິນຫຼິ້ນສົງການຢູ່ບໍ່ນີ້ເນາະ. ຂາດທຶນໄປແລ້ວນີ້. ໂອເຄ ມາ ຂໍລໍຈັງຫວະດີໆ ບໍລິຫານເງິນເນາະ ເຮົາກະວາງແຜນມາເນາະ ຕາມແຜນ ເປົ້າໄດ້ເປົ້າເສຍ. ມາ ດຽວເບິ່ງບິດຄອຍຕໍ່ເນາະທຸກຄົນເນາະ. ມັນເລີ່ມປັບໂຕເປັນແນວໂນ້ມຂາລົງແລ້ວເນາະ ມັນຂຶ້ນມາສູງແລ້ວ ແຕ່ວ່າແທ່ງທຽນມັນຍັງເປັນແທ່ງທຽນທີ່ນ້ອຍຫຼາຍເນາະ ແລ້ວກະມີໄສ້ເນາະທຸກຄົນເນາະ. ທຸກຄົນກະລໍຈັງຫວະເບິ່ງດີໆເດີທຸກຄົນເດີ. ກາບຊ່ວງຕອນທ່ຽງນີ້ເນາະ ບໍ່ຄືຕອນເດິກໆເນາະ ຕອນເດິກໆນີ້ງາມເວີຍ ຕອນເດິກໆ ວ່າເທຣດເອົາເງິນຊ່ວງເດິກໆກໍໄດ້ເນາະທຸກຄົນເນາະ ເປັນການດີ. ມາ ດຽວລໍຖ້າອີກຈັກໜ້ອຍເດີເນາະ ເຮົາຈະເຂົ້າອໍເດີຕາມຈຸດນີ້ເນາະ. ມາ ນີ້ຄູນເງິນຄືເກົ່າເນາະ ອໍເດີນີ້ໄປ 110 110 ຫຼຽນ 55 110 ມີໂອກາດຄູນໄດ້ປະມານຫ້າໄມ້ເນາະ ໂອກາດຄູນປະມານຫ້າໄມ້. ໂອເຄທຸກຄົນເນາະ ອໍເດີນີ້ເດີ ຖ້າວ່າບໍ່ມີຫຍັງປ່ຽນແປງເນາະ ມາ ຂ້ອຍຈະຕາມຂາຍເດີ ໃນສ່ວນໃດທຸກຄົນເນາະ ອໍເດີນີ້ເບິ່ງຕາມເນັດວອລຸມຊີ້ຂຶ້ນເນາະ ແລ້ວກະມັນເປັນແທ່ງທຽນແດງເນາະ ສາມອໍເດີແລ້ວ ສາມແທ່ງທຽນແລ້ວ ມາພັກໂຕຂຽວຈັ່ງຊີ້ເນາະ ສ່ວນຫຼາຍມັນຈະລົງຕໍ່ເນາະ ເພາະວ່າມັນເລີ່ມກັບໂຕແລ້ວເນາະ ມັນເລີ່ມກັບໂຕເປັນແນວໂນ້ມຂາລົງເນາະ ເສັ້ນໂຕນີ້ເລີ່ມກົງ. ມາ ອໍເດີນີ້ເຊື່ອໝັ້ນ ນ້ອງໝັ້ນໃຈວ່າມັນຊິດີຂຶ້ນຈ້ະ. ນີ້ມັນຕ້ອງລົງມາແລ້ວເນາະ. ມາ ດຽວມາລຸ້ນມານຳກັນ. ຈັ່ງໃດລູກມັນຄືນິ່ງແທ້? ດີດບໍ່? ເອົາລົງ ມັນຕ້ອງຈັ່ງຊີ້ທຸກຄົນເນາະ. ໄປ ລົງມາກະແບບ ໂອ້ ກັ້ນຫາຍໃຈເນາະ ເມື່ອກີ້ນີ້ເນາະ ກັ້ນຫາຍໃຈເລີຍ ຊິລົງມາບໍ່ ຫຼືວ່າຊິບໍ່ລົງມາເນາະ. ມາຫົວໃຈເຕັ້ນຕຶບ ຕຶບ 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 ຕຶບເລີຍເນາະ. ປ້າ ສະວິງແຮງອີ່ຫຼີທຸກຄົນເນາະ. ມາ ໃກ້ລະ ໃກ້ຊິຮອດເປົ້າ 10% ເນາະ ແຕ່ວ່າເຮົາຈະໄປຕໍ່. ມາ ເດີນເງິນ 13 ຄືເກົ່າ. ອໍເດີນີ້ຕາມຂາຍເລີຍ ຕາມຂາຍ ຕາມຂາຍ ຕາມຂາຍ. ເລີ່ມລະທຸກຄົນເນາະ ເລີ່ມມີຈຸດທີ່ວ່າຈະເຂົ້າຂາຍໄດ້ເນາະ. ຂາຍບໍ່ໄດ້ຈ້ະ ຕາມໃນສ່ວນໄດ້ທຸກຄົນເນາະ. ມາ ມາລຸ້ນມານຳກັນ. ສ່ຽງ ສ່ຽງ ຂາຍບໍ່ອອກຈ້ະ. ແມ່ນລະ ເທື່ອໜ້າຕ້ອງ ກົດໄວໆ ບໍ່ໄດ້ຂາຍຊ້ຳ ຈັບຂາຍບໍ່ອອກ. ໂອເຄ ຄືທີ່ຂ້ອຍໄດ້ ຍັງບໍ່ມີຄົນຊື້. ຄືທີ່ຂ້ອຍໄດ້ເວົ້າທຸກຄົນເນາະ ຖ້າວ່າອິນດິເຄເຕີໂຕນີ້ຕັດລົງມາເນາະ ຂ້ອຍຈະເລີ່ມຕາມຂາຍເນາະ ຂ້ອຍຈະເລີ່ມຕາມຂາຍເລີຍ. ບໍ່ວິນໄມ້ທີໜຶ່ງ ຂ້ອຍຂູດເງິນເລີຍ ເຫັນບໍ່? ຖ້າວ່າໄມ້ທີສອງບໍ່ວິນ ຂ້ອຍຂູດເງິນຂາຍອີກເນາະ ຂ້ອຍບໍ່ສົນເລີຍນະ. ຖ້າວ່າມັນເປັນເທຣນຂາຂຶ້ນຄືກັນທຸກຄົນເນາະ. ໃນມື້ກີ້ນ້ອງເກືອບໄປໄຫ້ຢູ່ຫ້ອງນ້ຳ. ເກືອບ ຂາຍບໍ່ອອກ ມັນເສຍດາຍເງິນ. ເກືອບໄປໄຫ້ຢູ່ຫ້ອງນ້ຳມາ ບໍ່ໄດ້ຕິ ເວົ້າໄປທຸກຄົນເນາະ. ມາ ເຫັນບໍ່ ຈຸດນີ້ເນາະ ເຮົາຈະຕາມຊື້ ຈຸດນີ້ເຮົາຈະຕາມຂາຍ. ມາ ອາຈານ ຢາກຈະຂາຍຢູ່ ແຕ່ວ່າບໍ່ມີໃຜຊື້. ໂອເຄ ອໍເດີນີ້ຂາຍ ມາ ຂາຍ ຂາຍ ບໍ່ມີໃຜຊື້ ຂ້ອຍກໍຊິຂາຍນີ້ແຫຼະ. ມາ ມາລຸ້ນມານຳກັນທຸກຄົນເນາະ ຖ້າວ່າມັນຕັດລົງມາແທ້ເດີ ມີໂອກາດເນາະ. ແຕ່ວ່າຊ່ວງນີ້ມັນຈະໄຊເວກ່ອນເດີທຸກຄົນເດີເນາະ ມັນຈະໄຊເວກ່ອນ. ກຳໄລນີ້ 10% ນີ້ເຮົາໄດ້ແລ້ວເນາະ 10% ຂອງຕົ້ນທຶນນີ້ ຕໍ່ໜຶ່ງຮອບ ເຫັນບໍ່? ຕໍ່ໜຶ່ງຮອບເຮົາເຮັດໄດ້ເສີຍ. ຢ່າໄປຫາສວນເທນເດ້ ສວນເທນບໍ່ຄືສວນຢາງເດ້. ຈຸດນີ້ນີ້ມັນເລີ່ມປັບໂຕເປັນເທຣນຂາລົງແລ້ວເນາະ ຈຸດນີ້ມັນເລີ່ມປັບໂຕເປັນເທຣນຂາລົງແລ້ວ ເຫັນບໍ່? ນີ້ເລີ່ມປັບໂຕໄດ້ແລ້ວເນາະ ເພາະວ່າມັນຂຶ້ນມາສູງແລ້ວເດ້ເນາະ ເຫັນບໍ່? ມັນຂຶ້ນມາສູງແລ້ວ ຂຶ້ນມາສູງແລ້ວເນາະ. ມາເບິ່ງນຳກັນເນາະ ມັນອາດຈະໄຊເວລົງມາ ເປັນແດງສາມໄມ້ແລ້ວເນາະ ເປັນແດງສາມໄມ້. ໂອ້ ແດງມາສາມໄມ້ ມາລຸ້ນເບິ່ງນຳກັນທຸກຄົນເນາະ. ໄມ້ທີສີ່ນີ້ຍາກເດີ ໄມ້ທີສີ່ຈະເປັນແດງອີກ. ໂອເຄທຸກຄົນເນາະ ອໍເດີນີ້ຊື້ເດີ ລອງເບິ່ງນຳກັນເນາະ ເພາະວ່າມັນແຮງຊື້ເຂົ້າມາຫຼາຍເນາະ. ມັນບໍ່ຕັດລົງມາຊ້ຳເນາະ ເສັ້ນສີສົ້ມຕົວນັ້ນມັນບໍ່ຕັດລົງມາຊ້ຳເນາະ ກໍເລີຍເຫັນວ່າມັນຈວດຂຶ້ນໄປນີ້ ໂອ້ ມີໂອກາດທີ່ຈະຂຶ້ນໄປຕໍ່ອີກໄດ້ເນາະ. ມາລຸ້ນເບິ່ງນຳກັນເດີ. ຕອນນີ້ນີ້ເບິ່ງແນວໂນ້ມກວ້າງໆເນາະ ເບິ່ງແນວໂນ້ມກວ້າງໆ. ອາຈານ ຂໍຖາມແດ່ ສອງເສັ້ນທີ່ມັນຂະໜານກັນໄປນະ ເຂົາເອີ້ນເສັ້ນຫຍັງ? ຂາຍ ຂາຍ ອາຈານ. ໂອ້ ທຸກຄົນເນາະ ປາໂທ້ ເສຍດາຍເນາະ ນີ້ເດີເນາະ ຊື້ຂອງມັນເນາະ. ໂອ້ ເສຍດາຍ ເພາະບໍ່ຕາມຂາຍທຸກຄົນ. ອັນນີ້ຄືຊື້ຂອງອິນດິເຄເຕີຕົວນີ້ເດີທຸກຄົນເດີ ເຫັນບໍ່? ຕິດດາວຕົວທີສອງນີ້ເນາະ Moving Average Double ເນາະ. ກົດໃສ່ຕົວໜັງສືນີ້ມັນຈະອອກມາເລີຍ. ໂອ້ ເສຍດາຍທຸກຄົນເນາະ ມັນຫຼອກກັນເນາະ ມື້ກີ້ນີ້ເນາະ. ແມ່ນຕາມຂາຍລົງມາກໍວິນສີ່ໄມ້ ແລ້ວໄມ້ທີຫ້າ ໂອ້ໂຫ. ຄູນເງິນເດີ ອໍເດີນີ້ທຸກຄົນເນາະ ມາຕາມຂາຍອີກ ມາຕາມຂາຍ ຕາມຂາຍອີກບາດໜຶ່ງ. ເນັດວອລຸ່ມນີ້ຊັດເຈນເລີຍ ເຫັນບໍ່? ສີຂຶ້ນແບບສູງໆ ຊັດເຈນເລີຍ. ຖ້າມັນເປັນໄຊເວນີ້ ໃຫ້ກັນລະໄດ້ນີ້ລະ ນ້ຳຕາໃຫ້ໄປຄ້າງ ແມ່ນປະ? ໂອ້ ບໍ່ວ່າຊິມາຂຶ້ນຂຽວໄມ້ນີ້ເນາະ ດຽວເຮົາມາເບິ່ງນຳກັນ ດຽວເຮົາມາເບິ່ງນຳກັນ. ມັນຂຶ້ນມາແລ້ວ ມື້ກີ້ນີ້ມັນຈຳຕົວນີ້ເນາະ ມັນບໍ່ກາຍ ເຫັນບໍ່? ມັນບໍ່ກາຍຂຶ້ນໄປເລີຍ. ອາຈານ ອັນໃຊ້ເປັນປະຈຳບໍ່? ແມ່ນໆໆເນາະ ຂ້ອຍນຳໃຊ້ເປັນປະຈຳເນາະ ສຳລັບສອງເສັ້ນຕົວນີ້ເນາະ ຈົນຈື່ໄດ້ເນາະ ຈົນຈື່ໄດ້ວ່າ ມັນເກີດມາແບບໃດແບບໃດເນາະ. ຕາມຫຼັກ 10 ເລີຍນີ້ ປາ ທຸກຄົນເນາະ ແມ່ນຂ້ອຍຕາມຂາຍນີ້ ເຫັນບໍ່? ວິນຫ້າໄມ້ຕິດແລ້ວເນາະ. ໂອ້ ເດ້ງລົງມາດຽວເລີຍ ເສຍດາຍ ອາຈານເອີຍ. ໂອ້ ຈົນຕົກໃຈໝົດ. ມາທຸກຄົນເນາະ ໃກ້ຈະໄດ້ 20% ແລ້ວເນາະ. ເດ້ງລົງມາດຽວນີ້ຕົກໃຈບໍ່? ກຳໄລຫຼາຍແລ້ວເນາະ. ມາ ໄປອີກທຸກຄົນເນາະ ຖ້າວິນອີກໄມ້ໜຶ່ງເຮົາຈະພັກເດີ. ອໍເດີນີ້ຂາຍເດີ ຂາຍ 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 ຕາມຂາຍຢ່າງດຽວມື້ນີ້. ໂອ້ ຕາມຂາຍນີ້ລວຍເລີຍມື້ນີ້ເນາະ ຕາມຊື້ນີ້ບໍ່ໄດ້ເນາະ ຕາມຊື້ນີ້ບໍ່ໝານ. ມາ ດຽວເຮົາມາລຸ້ນມານຳກັນ. ຕາມຂາຍຢູ່ໃນ ລົງຫາບໍ່ເນາະ. ນີ້ຈັ່ງໃດກໍລົງມາແລ້ວເນາະ ເຮົາຕ້ອງໝັ້ນໃຈໄວ້ກ່ອນເນາະ. ຄືທີມງານຖາມວ່າ ໂອ້ ຂໍອໍເດີໝັ້ນໃຈແດ່ ໝັ້ນໃຈທຸກໆອໍເດີຫັ້ນແຫຼະເນາະ ວິນບໍ່ວິນນີ້ບໍ່ຮູ້ເນາະ. ກົດອອກໄປແລ້ວຕ້ອງໝັ້ນໃຈໄວ້ກ່ອນເນາະ. ມັນຢອກຊື່ໆເນາະ 1 ວິມັນກໍລົງມາ ເຫັນບໍ່? ເຫັນບໍ່? ອ້າວ ໂອ້ 1 ວິລະຂຶ້ນໄປຕົວນີ້ ໂອ້ ບໍ່ໄດ້ຕິ ກຳລັງວ່າຊິຖ່າຍວິດີໂອລົງສະຕໍຣີຊັ້ນດອກ. ມັນຢອກເນາະທຸກຄົນເນາະ ມັນຢອກ ມັນຂຶ້ນໄປຂຽວໃສ່ມື້ກີ້ນີ້ເນາະ. ມາ ຄູນເງິນທຸກຄົນເນາະ ສຸດທ້າຍແລ້ວທຸກຄົນເນາະ ມັນກະບໍ່ກັບໂຕເປັນຂາລົງຊ້ຳເນາະ ເຫັນບໍ່? ເສັ້ນມັນບໍ່ຕັດລົງມາເນາະ ມັນຂະໜານກັນ ແລ້ວກະຊິຂຶ້ນໄປເນາະ. ຄູນເງິນ ອໍເດີນີ້ ໂອເຄທຸກຄົນເນາະ ອໍເດີນີ້ຕາມຊື້ເດີ ຕາມຊື້ເດີ ຕາມຊື້ ຕາມຊື້ ຕາມຊື້. ໂອ້ ອໍເດີນີ້ນີ້ ມີໂອກາດເນາະ ມີໂອກາດຂຶ້ນໄປຂຽວສູງເລີຍເນາະ ເບິ່ງຈາກເນັດວອລຸ່ມຊີ້ລົງມາ ແລ້ວກໍພັກໂຕ ຊື້ບໍ່ອອກກັນ ຊື້ບໍ່ອອກຊ້ຳຫວາ. ມາລຸ້ນມານຳກັນເນາະ ມັນເປັນແທ່ງທຽນທີ່ນ້ອຍແບບນີ້ນີ້ ນິ່ງໆແບບນີ້ນີ້ ບໍ່ຖືກ ບໍ່ຖືກກັບສະຕາຂ້ອຍປານໃດເນາະ ບໍ່ມັກປານໃດຫັ້ນນະ ວ່າຊັ້ນຊະ. ເຮົາມາລຸ້ນໄປນຳກັນ. ດຽວມັນກໍຂຶ້ນຂຽວໃຫ້ເຮົາແລ້ວນີ້. ໂອ້ ທຸກຄົນເນາະ ລົງມາແດງພຸ້ນນະ. ຂ້ອຍວ່າມັນບໍ່ແມ່ນລະຕິນີ້ເນາະ. ມາ ທຸກຄົນເນາະ ບໍ່ພັກລະເດີ ບໍ່ພັກລະເນາະ. ເຮົາຊິໄປຕໍ່ຈົນກວ່າພຸ້ນລະ. ເວລາກໍຍັງຫຼາຍຢູ່ເນາະ. ປໍ ມື້ກີ້ນີ້ເນາະ ຂຶ້ນໄປໄດ້ເສີຍໄດ໋ທຸກຄົນເນາະ ຂຶ້ນໄປໄດ້ເສີຍ. ດຽວລໍຈັງຫວະດີໆເນາະ ລໍຈັງຫວະດີໆ. ໂອເຄ ນີ້ແຫຼະເນາະທຸກຄົນເນາະ ກຳໄລກໍຮອບລະໜ້ອຍເນາະ ເອົາ 10% 20% ຄືວ່າຫັ້ນແຫຼະ. ທີ່ຈິງນະ 10% ນີ້ເຮົາໄດ້ແລ້ວເນາະ ຍັງເຫຼືອອີກບໍ່ຮອດ 10 ຫຼຽນຊ້ຳເນາະ ຊິຮອດ 20% ເນາະ ກໍຄື 80 ຫຼຽນເນາະ ຂອງຕົ້ນທຶນ 20% ເນາະ ນະ. ເພາະວ່າກຣາຟມັນກໍຢູ່ໆລະນິ່ງເນາະ ບາດນັ້ນກໍມີການເຄື່ອນທີ່ສົ່ງທ້າຍ. ນ້ອງຕິດລົບນະ. ອ້າວ ບໍ່ໄດ້ຕິ ຕິດລົບໄປເທົ່າໃດລະ? ບໍ່ວ່າຕິ 1 ຫຼຽນ. ບໍ່ 1 ຫຼຽນ 2 ຫຼຽນ. ອໍ 2 ຫຼຽນ ໃຄແນ່ຊະເນາະ. ມາເບິ່ງອໍເດີນີ້ທຸກຄົນເນາະ. ເມື່ອກີ້ນີ້ເນາະ ຖ້າວ່າຕາມເນາະ ຂ້ອຍກໍຕາມເນັດວອລຸ່ມໄປ ຕົວນີ້ເນາະ ຕາມເນັດວອລຸ່ມໄປ ແຕ່ວ່າອໍເດີນີ້ກໍບໍ່ໄດ້ຕາມມັນເນາະ. ມາ ອໍເດີນີ້ຖ້າມັນລົງມາແດງຍາວໆນີ້ ໂອ້ ໝັ້ນໃຈໄດ້ເນາະ ອໍເດີນີ້ໄປ 15 ຫຼຽນ. ໂອເຄ ມາທຸກຄົນເນາະ ອໍເດີນີ້ເຮົາຈະຕາມຊື້ອີກເດີ ຕາມຊື້ຂຶ້ນໄປເລີຍເນາະ ເພາະວ່າທີ່ຜ່ານມາເນາະ ມັນເປັນແນວໂນ້ມຂາຂຶ້ນເນາະ ມັນລົງມາພັກໂຕສອງແທ່ງທຽນແດງ ມັນຈະຂຶ້ນຂຽວ ເຫັນບໍ່? ສອງແດງມັນຈະຂຶ້ນຂຽວ ຕົວນີ້ເນາະ ຖ້າເປັນແນວໂນ້ມຂາຂຶ້ນ ເຫັນບໍ່? ສອງແທ່ງທຽນແດງພັກໂຕມັນຈະຂຶ້ນຂຽວ ຂຶ້ນໄປຍາວໆ ລູກ ຂຶ້ນໄປຍາວໆ ຂຶ້ນໄປຈັກ 10 ແມັດພຸ້ນຕິເນາະ. ມາ ດຽວເຮົາມາລຸ້ນມານຳກັນເນາະ ອໍເດີນີ້ ລົງມາວິສຸດທ້າຍນີ້ກໍຫຍຸ້ງອີກແລ້ວເນາະ. ຈັ່ງໃດລູກພໍ່ ກັ້ນຫາຍໃຈໄວ້ກ່ອນ ອໍເດີນີ້ ໂອເຄ ສວຍ ທຸກຄົນເນາະ ປັບບັກ 10 ເລີຍ ກຳໄລມາ 84.85 ທຸກຄົນເນາະ ຫຼືວ່າ 20 ປາຍເປີເຊັນໜ້ອຍໜຶ່ງ ຕົ້ນທຶນ 400 ຫຼຽນເນາະ. ຖືວ່າຕາມເປົ້າໄດ້ ເຖິງແມ່ນວ່າອາດຈະວິນແດ່ພາດແດ່ທຸກຄົນເນາະ ເຫັນບໍ່? ນີ້ແຫຼະຂໍ້ດີຂອງການທີ່ເຮົາບໍລິຫານຕົ້ນທຶນເນາະ ໃຫ້ໄດ້ສີ່ໄມ້ຫ້າໄມ້ ຄືທີ່ຂ້ອຍວ່າເນາະ ໄປອໍອິນໃສ່ໄມ້ດຽວນີ້ 1 ວິສຸດທ້າຍຫາຍແວັບນີ້ ໂອ້ຍ ເຈັບໃຈສຸດໆເນາະ. ຫາງານບໍລິຫານຕົ້ນທຶນໃຫ້ດີໆທຸກຄົນເນາະ ກຳໄລ ໂອເຄ. ຈັ່ງໃດທຸກຄົນເນາະ ມີກຳໄລບໍ່? ວ່າທຸກຄົນກະມີຕາມມີສວນແດ່ ກະຕາມໄດ້ສວນໄດ້ເນາະ ວິເຄາະໄປນຳກັນ. ມີກຳໄລຢູ່ປະມານ ຫຼຽນວະອາຈານ? ກຳໄລ 4 ຫຼຽນອາຈານ. ກຳໄລ 4 ຫຼຽນ. ອາຈານ ຕິດລົບ 8 ຫຼຽນອາຈານ. ອ້າວ ຈັ່ງຊີ້ແຫຼະເນາະ ກະແນ່ນອນທຸກຄົນເນາະ ຖ້າວ່າເຮົາມີງົບນ້ອຍເນາະ ເຮົາຕ້ອງວິເຄາະເບິ່ງເນາະ ໄມ້ທີ່ເຮົາໝັ້ນໃຈ ເຮົາວິເຄາະຕົງ ແລ້ວກະອອກຕາມເນາະ ລອງໄລ່ເປັນເປີເຊັນເນາະ ກຳໄລທີ່ເຮົາໄດ້ນີ້ ເຮົາໄດ້ 10 ຫຼຽນກະຕົ້ນທຶນເຮົາເທົ່າໃດ ເຮົາໄດ້ 5 ຫຼຽນກະຕົ້ນທຶນເຮົາເທົ່າໃດ ບວກມາ 0.86 ໂອ້ ດີແລ້ວເນາະ 0.86 ກະ 10 ປາຍພັນແລ້ວເນາະ ຖ້າວ່າໄລ່ເປັນເງິນກີບໄດ໋ເນາະ. ຈັ່ງຊີ້ແຫຼະທຸກຄົນເນາະ ຊ່ວງນີ້ເນາະ ກຣາຟມັນກະ ຖ້າວ່າມັນບໍ່ສະວິງຕອນ 1 ວິນີ້ ຂ້ອຍຄິດວ່າ ປະ ໂອເຄເລີຍແຫຼະເນາະ ມີໂອກາດເລີຍແຫຼະ ມີໂອກາດທີ່ຈະໄດ້ຫ້າໄມ້ຕິດເລີຍແຫຼະເນາະ ແຕ່ວ່າບໍ່ໄດ້ຊ້ຳເນາະ ແຕ່ກໍບໍ່ເປັນຫຍັງ ຢ່າງໜ້ອຍກໍມີກຳໄລເນາະ ມີກຳໄລ ມີກຳໄລ ໂອເຄ. ບໍລິຫານທຶນດີໆ ຄ່ອຍໆເກັບທຸກຄົນເນາະ. ເອົາ ຫາເງິນຫຼິ້ນສົງການແຫຼະ ຖ້າເບິ່ງເດີທຸກຄົນເດີ. ມື້ອື່ນນີ້ບໍ່ຮູ້ວ່າຂ້ອຍຊິໄດ້ເປີດບໍ່ ຫຼືວ່າຊິໄປຫຼິ້ນສົງການຢູ່ໃສເນາະ ຖ້າເບິ່ງ. ອໍ ບໍ່ໄດ້ໄປໃສກະຊິເປີດມີດຕິ້ງເທຣດຢູ່ທຸກຄົນເນາະ. ຫາເງິນຫຼິ້ນສົງການຊ່ວງນີ້ກະຄ່ອຍໆເກັບເອົາເດີ ຕາມແຜນໄວ້ກ່ອນ. ຢ່າເຮັດໄດ້ແບບກິນເບຍເມົາໆ ແລ້ວຊິມາກົດເຂົ້າອໍເດີນີ້ ຫ້ວຍ ອັນຕະລາຍເດີທຸກຄົນເນາະ. ຢູ່ໆລະພອດແດງເດ້ເນາະ ຊ່ວງເມົາມາລະ ເອົ້າ ພອດຄືຕິດລົບວ່າຊັ້ນ ໂອ້ຍ ບໍ່ໄດ້ເດ້ເນາະ. ໂອເຄ ເອົາ ອາຈານ ອາຈານ ຂໍຖາມແດ່ ເຮົາຄວນໃຊ້ຢູ່ໃນຕະຫຼາດຊ່ວງໃດຈຶ່ງໄດ້ຜົນ ເສັ້ນສອງເສັ້ນນີ້ນະ? ອໍ ໃຊ້ຕະຫຼາດຊ່ວງໃດວະ? ໂອເຄ ມາ ດຽວຂ້ອຍຈະແນະນຳວິທີສັງເກດເນາະ ຫຼືວ່າວິທີການນຳໃຊ້ຂອງມັນເນາະ. ທຳອິດເນາະທຸກຄົນເນາະ. ມາ ດຽວເຮົາມາຊູມເບິ່ງກັບຍ້ອນຫຼັງກໍໄດ້. ຂ້ອຍຈະເອົາອອກກ່ອນເນາະ. ຖ້າສົມມຸດວ່າເຮົາບໍ່ໄດ້ເອົາອິນດິເຄເຕີໂຕນີ້ເຂົ້າມາເນາະ ເຮົາກໍຈະເຫັນແຕ່ແທ່ງທຽນນີ້ແຫຼະລ້ວນໆເລີຍເນາະ ເຫັນບໍ່? ແທ່ງທຽນລ້ວນໆເລີຍ. ລູກສອນຕົວນີ້ກໍເອົາອອກກ່ອນກໍໄດ້ເນາະ ສຳລັບສອງເສັ້ນຕົວນີ້ເນາະ ເພາະວ່າຂ້ອຍເອງກະນຳໃຊ້ເປັນປະຈຳເນາະ ນຳໃຊ້ຕະຫຼອດເນາະ ຈົນລືມຫູລືມຕາ. ໂອເຄ ໃຫ້ທຸກຄົນເຂົ້າມາແລ້ວກໍພິມຄົ້ນຫາແລ້ວເນາະ Moving Average Double ເນາະ ແລະ ບັດນີ້ເນາະ ວິທີການສັງເກດຂອງມັນກໍຄື ເຮົາມາເບິ່ງຈຸດທີ່ມັນຕັດກັນເນາະ ມັນຂະໜານກັນເນາະ ຄືເສັ້ນສີຟ້າເດີ ມັນຈະຊ້າ ແຕ່ວ່າເສັ້ນສີເຫຼືອງຕົວນີ້ນີ້ ມັນຈະໄວເນາະ ນະ ມັນຈະໄປໄວກວ່າເນາະ ໄປໄວຄືແບບໃດ ເຫັນບໍ່? ມັນຈະຂຶ້ນກໍຂຶ້ນແຮງກວ່າເນາະ ແຕ່ວ່າຕົວນີ້ນີ້ ຄ້າຍໆກັບຕົວນີ້ນີ້ ຄ່າ 5 ຄ່າ 10 ເນາະ ແຕ່ວ່າເສັ້ນສີສົ້ມຕົວນີ້ນີ້ ມັນຈະໄວກວ່າ ເຮົາຈະບໍ່ໄດ້ຕັ້ງຄ່າໃດໆເນາະ. ເບິ່ງຈຸດທີ່ມັນຕັດກັນເດີ ຕົວນີ້ງາມເລີຍ ເຫັນບໍ່? ເຮົາມາຊູມເບິ່ງຈຸດນີ້ ຖ້າວ່າເສັ້ນສີສົ້ມຕົວນີ້ມັນຕັດຂຶ້ນເນາະ ແລະ ມັນຢູ່ເທິງເນາະ ເປັນລັກສະນະເປັນແນວໂນ້ມຂາຂຶ້ນ ມັນຍັງຢູ່ໃກ້ໆກັນນີ້ ສະແດງວ່າມັນເປັນຂາຂຶ້ນງາມໆເລີຍ ເຫັນບໍ່? ແລະ ສັງເກດເບິ່ງແທ່ງທຽນພ້ອມເດີ ຖ້າແທ່ງທຽນທີ່ຂຶ້ນມາສູງເນາະ ມັນຫ່າງອອກຈາກສອງເສັ້ນຕົວນີ້ແລ້ວ ມັນຈະດຶງກັບລົງມາເນາະ ເຫັນບໍ່? ຄືແທ່ງທຽນແດງຄືກັນເດີ ຖ້າມັນລົງມາແດງຈວດລົງມາຍາວໆ ແລະ ມັນຫ່າງອອກຈາກສອງເສັ້ນຕົວນີ້ລະ ສອງເສັ້ນຕົວນີ້ເລີ່ມຫ່າງອອກຈາກກັນ ມັນຈະດຶງກັບຂຶ້ນໄປຂຽວ ເຫັນບໍ່? ຕົວນີ້ຖ້າເຮົາປຽບໃສ່ ເຫັນບໍ່? ມັນລົງມາຕ່ຳແລ້ວເນາະ ມັນກະສຸດທ້າຍມັນກະກັບຂຶ້ນໄປຂຽວຄືເກົ່າເນາະ. ເຮົາຈະຕາມ ຕົວຢ່າງວ່າຊິຕາມຂາຍເດີທຸກຄົນເດີ ເລີ່ມຕາມຕອນເສັ້ນມັນກຳລັງກົງເນາະ ເສັ້ນມັນກຳລັງຕັດລົງມາເລີຍ ເຮົາເລີ່ມຕາມຂາຍ. ຖ້າວ່າມັນລົງມາຫຼາຍແລ້ວບໍ່ຕາມເນາະ ຖ້າເສັ້ນຕົວນີ້ຫ່າງອອກຈາກກັນແລ້ວ ເຮົາຈະບໍ່ຕາມ ເພາະວ່າມັນຈະເລີ່ມກັບໂຕເນາະ. ທຸກຄົນສັງເກດເບິ່ງຍ້ອນຫຼັງກໍໄດ້ເນາະ ຖ້າເສັ້ນມັນຫາກະຕັດລົງມານີ້ງາມໆເລີຍເນາະ ແລະ ຖ້າແທ່ງທຽນມັນຂຶ້ນສູງເກີນໄປ ກໍຄືຕົວນີ້ແຫຼະ ເຫັນບໍ່? ເສັ້ນສີສົ້ມນີ້ຕັດຂຶ້ນປຸບ ແຕ່ວ່າແທ່ງທຽນຕົວນີ້ຈວດຂຶ້ນ ເຫັນບໍ່? ສູງໂພດເນາະ ມັນຫ່າງອອກ ສຸດທ້າຍມັນກໍດຶງກັບມາເປັນແທ່ງທຽນຂຽວເນາະ ດຶງກັບລົງມາໃກ້ໆເສັ້ນຕົວນີ້ຄືເກົ່າເນາະ. ຖ້າມັນຂະໜານກັນຈັ່ງຊີ້ນີ້ ຕາມຢ່າງດຽວເດີເນາະ ມັນຂະໜານກັນງາມໆນີ້ເນາະ ຢູ່ໃກ້ໆກັນນີ້ ໃຫ້ເຮົາຕາມເລີຍເນາະ. ກໍໄປລອງນຳໃຊ້ເບິ່ງເນາະທຸກຄົນເນາະ ທຸກໆອິນດິເຄເຕີມັນກະມີຂໍ້ດີເນາະ ເຮົານຳໃຊ້ເປັນເນາະ ອິນດິເຄເຕີຕົວດຽວກໍສາມາດຫາເງິນໃຫ້ໄດ້ ຂໍພຽງແຕ່ຮູ້ຈຸດດີຈຸດອ່ອນຂອງມັນເນາະ ນຳໃຊ້ໃຫ້ເປັນເນາະ. ສັງເກດເບິ່ງແທ່ງທຽນພ້ອມ ແທ່ງທຽນມັນຕິດກັບເສັ້ນຕົວນີ້ ແທ່ງທຽນມັນຢູ່ຫ່າງເນາະ ແທ່ງທຽນມັນມີໄສ້ເປັນແບບໃດແບບໃດເນາະ ຕ້ອງອາໄສປະສົບການເນາະ ຕ້ອງອາໄສປະສົບການ ເພາະວ່າຂ້ອຍເອງກໍນຳໃຊ້ມາຕັ້ງແຕ່ຊ່ວງແລກໆທີ່ຂ້ອຍເຂົ້າມາວົງການເທຣດເນາະ ຂ້ອຍເລີຍຈື່ ແລ້ວກໍນຳໃຊ້ເປັນສຳລັບອິນດິເຄເຕີຕົວນີ້ເນາະ. ໂອເຄ ມີຫຍັງອີກບໍ່? ອາຈານ ຂໍ້ດີຂອງສອງເສັ້ນນີ້ ມັນມີຂໍ້ດີແບບໃດ? ສຳລັບຂ້ອຍແມ່ນມັນຈະບອກແນວໂນ້ມ ຫຼືວ່າເທຣນທີ່ຊັດເຈນເນາະ ຄືເປັນຂາຂຶ້ນ ເຫັນບໍ່? ຖ້າເສັ້ນມັນຂະໜານຂຶ້ນນີ້ ມັນກະເປັນແນວໂນ້ມຂາຂຶ້ນແບບຊັດເຈນເລີຍເນາະ ໃຫ້ເຮົາຮູ້ຈຸດກັບໂຕອີກເນາະ ຖ້າເສັ້ນມັນຕັດຂຶ້ນນີ້ ສະແດງວ່າມັນກັບໂຕເປັນຂາຂຶ້ນຊັດເຈນແລ້ວເນາະ. ເຮົາເບິ່ງແນວໂນ້ມເດ້ ຖ້າເສັ້ນມັນແບບຂະໜານເນາະ ຕິດແປະກັນໄປກັນມານີ້ ສະແດງວ່າມັນກະເປັນໄຊເວເນາະ ເຫັນບໍ່? ມັນຈະບົ່ງບອກແນວໂນ້ມ ບົ່ງບອກເທຣນເນາະ ຊັດເຈນເລີຍເນາະ ເຫັນບໍ່? ໂອເຄ ລອງໄປນຳໃຊ້ເບິ່ງເນາະ ຖ້າເສັ້ນມັນຕັດລົງມາ ເຮົາຕາມຂາຍເລີຍເນາະ ເຫັນບໍ່? ຄືອໍເດີນີ້ເນາະ ເຮົາມາເບິ່ງໂຕທີ່ມັນກຳລັງເຄື່ອນທີ່ຢູ່ຕອນນີ້ເນາະ ເຫັນບໍ່? ເສັ້ນໂຕນີ້ເລີ່ມຕັດລົງມາແລ້ວເນາະ ເຫັນບໍ່? ໂຕທີ່ຂ້ອຍໄດ້ຂີດລູກສອນໄວ້ເນາະ ເປັນຫຍັງຂ້ອຍຄືຂີດລູກສອນໄວ້ເນາະ ກ່ອນໜ້າຫັ້ນ ກໍຄືຈຸດທີ່ມັນຕັດກັນລົງມາ ເຫັນບໍ່? ເຮົາສັງເກດເບິ່ງເນາະ ຕັດປຸບ ເປັນແນວໂນ້ມຂາລົງ ເຮົາກໍຕາມຂາຍເນາະ ອາໄສໃນການຄູນເງິນເອົາເນາະ ຢ່າອອລອິນໃສ່ບາດດຽວເດ້ ອອລອິນໃສ່ບາດດຽວນີ້ 1 ວິສຸດທ້າຍຫາຍແວັບເດ້ເນາະ ມັນກໍບໍ່ແນ່ນອນເນາະ ບໍ່ມີຄຳວ່າ 100% ຖ້າงั้ນກໍບໍລິຫານຕົ້ນທຶນດີໆເນາະ. ຈຸດມັນຕັດຂຶ້ນເຮົາກໍຕາມຊື້ ຄືທີ່ຂ້ອຍແນະນຳໄປວ່າ ຖ້າໃຜມີເວລາວ່າງເນາະ ນັ່ງເຝົ້າກາບເບິດມື້ນີ້ ເສັ້ນມັນຕັດຂຶ້ນເນາະ ເຮົາຕາມຊື້ວິນ ເຮົາກໍພັກ ເຫັນບໍ່? ເຮົາໄປ 10 ຫຼຽນຊະ ຕົວຢ່າງວ່າເຮົາມີ 200 300 ຫຼຽນເນາະ ເສັ້ນມັນຕັດຂຶ້ນວິນ ເຮົາກໍພັກ ເຮົາກໍນັ່ງລໍຖ້າອີກ ເສັ້ນມັນຕັດລົງແລ້ວ ເຮົາຕາມຂາຍວິນ ເຮົາກໍພັກ ແລ້ວກໍນັ່ງລໍຖ້າຢູ່ຫັ້ນແຫຼະເນາະ ນັ່ງເບິ່ງກາບເບິດມື້ເບິດເວັນ. ທຸກຄົນຄິດເບິ່ງເນາະ ຫຼາຍຈຸດເນາະ ທີ່ມັນຕັດກັນໃນມື້ໜຶ່ງເນາະ ແຕ່ວ່າເຮົາສັງເກດເບິ່ງແນວໂນ້ມ ຄ່າວໆກ່ອນໄດ໋ເນາະ ຕັດຂຶ້ນຕັດລົງແບບຕະພຶດຕະພືແບບນີ້ກະ ໂອ້ຍ ອັນຕະລາຍເດ້ເນາະ ເຫັນບໍ່ເນາະ. ຖ້າວ່າທີ່ຜ່ານມາມັນເປັນເທຣນງາມເນາະ ເປັນເທຣນຂາຂຶ້ນງາມ ມັນກະຕ້ອງເປັນເທຣນຂາລົງງາມເນາະ. ຖ້າມັນໄຊເວເນາະ ຕະພຶດຕະພືແບບນີ້ ມັນກະຊິຕັດກັນເນາະ. ມັນຈະງາມໃນຊ່ວງ 30 ນາທີເນາະ ໄຊເວໄລຍະໜຶ່ງ ມັນກະຊິກັບໂຕເປັນເທຣນເນາະ ເຫັນບໍ່? ໂອເຄ ມີຫຍັງອີກບໍ່? ເວລາກໍພໍດີເລີຍ ໃຊ້ເວລາຄຸ້ມຄ່າແຮງມື້ນີ້. ຂອບໃຈອາຈານສຳລັບບົດຮຽນ. ໂອເຄ ຍິນດີທຸກຄົນເນາະ ຕັ້ງໃຈສຶກສາ. ຈະລອງເອົາມານຳໃຊ້ເບິ່ງ. ໂອເຄ ລອງເອົາໄປປັບໃຊ້ເບິ່ງເນາະ ສັງເກດເບິ່ງ. ໂອເຄ ໄວ້ເຈີກັນໃໝ່ຮອບຕໍ່ໄປທຸກຄົນເນາະ. ກະພະຍາຍາມໃຫ້ທຸກຄົນສຶກສາມັນດີໆເນາະ. ຝາກຕິດຕາມທຸກຊ່ອງທາງເນາະ ຢູທູບ ຕິກຕັອກແດ່ ທີ່ຂ້ອຍໄດ້ແຊລົງໄປເນາະ. ມີຕົວໃດຢາກຖາມເນາະ ກໍລອງໄປຄອມເມັນເນາະ ຢູ່ໃນຊ່ອງຕິກຕັອກຂອງຂ້ອຍເບິ່ງ ດຽວຂ້ອຍຈະໄປຕອບໃຫ້ທຸກຄົນເນາະ. ໂອເຄ ເອົາ ຜົນຕອບແທນທີ່ສູງຍ່ອມມາພ້ອມກັບຄວາມສ່ຽງທີ່ສູງເນາະ. ໃຫ້ສຶກສາ ໃຫ້ເຮົາມີຄວາມຮູ້ ຈະເປັນການດີເນາະທຸກຄົນເນາະ. ໂອເຄ ບາຍບາຍ ເຈີກັນໃໝ່ຮອບຕໍ່ໄປເດີ.